ກາບສະຫວັດດີ ສະບາຍດີເນາະ FC ທັງຝັ່ງໄທຝັ່ງລາວ ພົບກັນມຸມເດີມເຊັ່ນເກົ່າເຊັ່ນເຄີຍ ມຸມຍອດຮິດພີ່ນ້ອງ. ມື້ນີ້ກໍມີເລື່ອງມາເວົ້າ ມາເລົ່າ ມາອອກຄວາມເຫັນສູ່ FC ຟັງນັ້ນເອງເນາະ ກ່ຽວກັບຟຸດບອນໂລກນັ້ນເອງເນາະ. ຄືມັນຈະມີຄົນໂພສກ່ຽວ ສື່ໂຊຊຽວທາງລາວເນາະ ໄດ້ໂພສກ່ຽວກັບປະເດັນນີ້ນັ້ນເອງເນາະ ກໍຄືກ່ຽວກັບຟຸດບອນໂລກນັ້ນເອງ ກໍຄືຄົນລາວບໍ່ເບິ່ງການຖ່າຍທອດສົດຈາກຊ່ອງທີວີລາວ ທັງທີ່ໄດ້ຮັບລິຂະສິດໃນການຖ່າຍທອດສົດຟຸດບອນໂລກນັ້ນເອງເນາະ ແຕ່ເລືອກທີ່ຈະມາເບິ່ງຊ່ອງໄທຫຼາຍກວ່າຊ່ອງລາວນັ້ນເອງເນາະ ພີ່ນ້ອງເນາະ. ອັນນີ້ກະມັນຈະມີຄວາມຄິດເຫັນຂອງຄົນລາວຫຼາຍໆຄົນ ກໍຄືໄດ້ສະແດງຄວາມຄິດເຫັນອອກມານັ້ນເອງເນາະ. ກໍຄືດຽວກ່ອນຈະເຂົ້າເລື່ອງນີ້ ດຽວບ່າວພອນຈະເວົ້າອັນນີ້ກ່ອນເນາະ. ນັບຕັ້ງແຕ່ບ່າວພອນເກີດມານະ ຄືກໍເບິ່ງຊ່ອງທີວີໄທເລີຍ ນັບຕັ້ງແຕ່ຕອນນັ້ນຄືເປັນຊ່ອງທີ່ທີວີຂາວດຳເນາະ. ຊ່ອງທີວີຂາວດຳກໍຄື ບ່າວພອນເກີດມາຕັ້ງແຕ່ຮູ້ຈັກຄວາມ ກໍຄືເຮົາໄດ້ເບິ່ງທີວີຊ່ອງໄທ ເບິ່ງລະຄອນຊ່ອງໄທ ກໍຄືມັນແບບວ່າມັນເປັນສ່ວນໜຶ່ງຂອງຊີວິດໄປແລ້ວ ເພາະວ່າເຮົາເກີດມາເຮົາເຄີຍຊຶມຊັບກັບສິ່ງນີ້ເນາະ. ເຮົາໄດ້ເບິ່ງລະຄອນທີວີຊ່ອງໄທ ຫຼືວ່າມັນແບບວ່າຊຶມຊັບ ຄວາມຊຶມຊັບ ແລ້ວກໍອີກຢ່າງຄືພາສາທີ່ເຮົາເຂົ້າໃຈນີ້ ເຮັດໃຫ້ຄົນລາວຫຼາຍໆຄົນເນາະ ມີຄວາມຜູກພັນ ຫຼືວ່າເບິ່ງທີວີຊ່ອງໄທນີ້ມາແຕ່ເກີດ ເຮັດໃຫ້ມີຄວາມຜູກພັນກັບການເບິ່ງທີວີຊ່ອງໄທຫຼາຍກວ່າທີວີຊ່ອງລາວເນາະ. ສຳລັບຊ່ອງລາວເນາະ ທີວີຊ່ອງລາວນີ້ເພິ່ງຈະມາມີ ກໍບໍ່ 10 ກວ່າປີນີ້ ເພິ່ງຈະມາມີທີວີຊ່ອງລາວເນາະ ເຮັດໃຫ້ຄົນລາວສາມາດໄດ້ເບິ່ງທີວີຊ່ອງລາວນັ້ນເອງ ຊຶ່ງແຕ່ກ່ອນນັ້ນຈະບໍ່ມີເນາະ. ທີ່ຈະມາມີຊ່ອງລາວກໍຊ່ວງທີ່ມີຈານດາວທຽມເນາະ ຈານໃຫຍ່ໆນະ ຈານດຳ ຈານໃຫຍ່ໆ ຈານສີຂາວນະ ຄືຫຼັງໆນີ້ຈະມາມີເນາະ. ຄົນທີ່ຈະເບິ່ງທີວີຊ່ອງລາວໄດ້ກໍຕ້ອງມີຈານດາວທຽມນັ້ນເອງ ແບບວ່າມັນຈະບໍ່ແມ່ນຟຣີທີວີເນາະ ຄືທາງປະເທດໄທ ຊຶ່ງແຕ່ກ່ອນຄົນລາວທີ່ນິຍົມກໍຄືມີແຄ່ສີ່ຊ່ອງເທົ່ານັ້ນ ຊ່ອງ 3 ຊ່ອງ 7 ຊ່ອງ 5 ແລ້ວກໍຊ່ອງ 9 ແຄ່ສີ່ຊ່ອງເທົ່ານັ້ນທີ່ ເອີຍ ສີ່ຊ່ອງທີ່ຄົນລາວເຮົານິຍົມເບິ່ງ ແຕ່ຫຼັກໆກໍຄືຊ່ອງ 7 ເພາະວ່າລະຄອນເນາະ ຈະມີລະຄອນຫຼັກໆທີ່ຄົນລາວເບິ່ງທີວີຊ່ອງໄທ ສ່ວນມາກກໍຈະເປັນລະຄອນເນາະ ແຕ່ກ່ອນນະ ແຕ່ລາຍການກໍບໍ່ເທົ່າໃດເນາະ. ຫຼັກໆກໍຄືຈະເປັນລະຄອນຍາມຄ່ຳນັ້ນແຫຼະເນາະ ທີ່ເວລາວ່າງໆຈາກງານຈາກການກັນ ກໍພາກັນມາເບິ່ງເປັນຄອບເປັນຄົວນັ້ນແຫຼະເນາະ. ແຄ່ສີ່ຊ່ອງເທົ່ານັ້ນທີ່ເຮົາໄດ້ເປີດເບິ່ງ ຫຼັງຈາກມີຈານດາວທຽມ ມັນກໍສາມາດເຮັດໃຫ້ເບິ່ງຫຼາຍໆຊ່ອງ ແລ້ວກໍລວມທັງຊ່ອງລາວເນາະ. ແຕ່ວ່າຊ່ອງລາວ ຄົນລາວເຮົາກໍຍັງບໍ່ນິຍົມເທົ່າໃດ ເພາະວ່າໜຶ່ງ ການນຳສະເໜີລາຍການຕ່າງໆ ມັນກໍຍັງບໍ່ຕອບໂຈດກັບສິ່ງທີ່ຄົນລາວຕ້ອງການເນາະ ພີ່ນ້ອງເນາະ ກໍເຮັດໃຫ້ຄົນລາວບໍ່ນິຍົມເບິ່ງຊ່ອງລາວເນາະ. ແຕ່ເນາະ ເຖິງແມ້ວ່າຊ່ວງຟຸດບອນໂລກ ເຖິງແມ້ວ່າປະເທດລາວຈະໄດ້ຮັບລິຂະສິດໃນການຖ່າຍທອດສົດກໍຕາມ ແຕ່ຄົນລາວກໍຍັງບໍ່ນິຍົມຢູ່ດີ ແຕ່ເລືອກທີ່ຈະມາເບິ່ງທາງປະເທດໄທເນາະ ພີ່ນ້ອງເນາະ. ກໍຄືເພາະວ່າທາງໄທກໍ ປົກກະຕິຄົນລາວກໍເບິ່ງຊ່ອງໄທຢູ່ແລ້ວ ດັ່ງນັ້ນຄົນລາວກໍເລືອກທີ່ຈະມາເບິ່ງຊ່ອງໄທຫຼາຍກວ່າຊ່ອງລາວ. ກໍຄືກໍຈະມີຄົນອອກຄວາມເຫັນວ່າ ສາເຫດທີ່ຄົນລາວບໍ່ນິຍົມເບິ່ງຟຸດບອນໂລກເນາະ ຂອງຊ່ອງລາວ ແຕ່ມາເລືອກທີ່ຈະມາເບິ່ງຊ່ອງໄທຫຼາຍກວ່າ ກໍຄືຂໍ້ໜຶ່ງກໍຄືເຂົ້າໃຈໃນພາສາ ແລະ ການສື່ສານນັ້ນເອງເນາະ. ກໍຄືຫຼັກ ກໍຄືປົກກະຕິແລ້ວເນາະ ກໍຄືພາສາລາວກັບພາສາໄທມັນກໍຄ້າຍໆກັນເນາະ ເຮັດໃຫ້ເຂົ້າໃຈໃນການສື່ສານເນາະ ການເວົ້າການຫຍັງ ກໍມັນຄືມັນເຮັດໃຫ້ເຮົາເຂົ້າໃຈໂດຍທີ່ເຮົາບໍ່ຕ້ອງແປ ແລະ ຄົນລາວເຮົາກໍເບິ່ງທີວີຊ່ອງໄທມາແຕ່ນ້ອຍໆຢູ່ແລ້ວ ດັ່ງນັ້ນມັນກໍບໍ່ເປັນເລື່ອງແປກເນາະ ທີ່ເຮົາຈະເຂົ້າໃຈໃນການສື່ສານອີ່ຫຍັງຕ່າງໆນັ້ນເອງເນາະ ພີ່ນ້ອງເນາະ. ກໍຄືຂໍ້ສອງກໍຄື ອັນນີ້ເຂົາອອກຄວາມເຫັນມາເນາະ ພີ່ນ້ອງ ກໍຄືນັກພາກໄທເຂົາພາກດີກວ່າເນາະ ພາກດີກວ່ານັກພາກລາວ ແລ້ວກະມີຄວາມດຶງດູດ ແລະ ໜ້າສົນໃຈຫຼາຍກວ່ານັກພາກທາງປະເທດລາວນັ້ນເອງ ເຮັດໃຫ້ຄົນລາວຈຶ່ງນິຍົມທີ່ຈະມາຊົມທີວີຊ່ອງໄທເນາະ ກໍຄືຖ່າຍທອດຟຸດບອນໂລກຊ່ອງໄທຫຼາຍກວ່າຊ່ອງລາວນັ້ນເອງ. ກໍຄືສອງເຫດຜົນນີ້ທີ່ເຂົາຍົກຂຶ້ນມາອ້າງນັ້ນເອງເນາະ ກໍຄືນີ້ແຫຼະເນາະ ພີ່ນ້ອງເນາະ ກໍຄືເຫດຜົນກໍຄືພາສາເຂົ້າໃຈກັນເນາະ ໂດຍທີ່ເຮົາບໍ່ຕ້ອງແປນັ້ນເອງເນາະ. ມັນຈະບໍ່ຄືປະເທດອື່ນ ເພາະພາສາໄທກັບພາສາລາວມັນກະຄ້າຍໆກັນເອງເນາະ ຄ້າຍໆກັນ ເຮັດໃຫ້ຄົນລາວເຂົ້າໃຈໃນພາສາໄທເປັນຢ່າງດີນັ້ນເອງເນາະ ພີ່ນ້ອງເນາະ. ກໍຄືຂໍ້ສອງມາກໍຄືນັກພາກໄທ ຫຼືວ່າ ພິທີກອນໃນການພາກນັ້ນນະເນາະ ກໍຄືພາກມ່ວນກວ່າ ເຂົ້າໃຈງ່າຍ ແລ້ວກະມີຄວາມດຶງດູດຫຼາຍກວ່ານັກພາກທາງລາວນັ້ນເອງເນາະ ເຮັດໃຫ້ຄົນລາວເລືອກທີ່ຈະມາຊົມທີວີຊ່ອງໄທຫຼາຍກວ່ານັ້ນເອງເນາະ ພີ່ນ້ອງເນາະ. ກໍຄືນີ້ແຫຼະເປັນສອງເຫດຜົນເນາະ ເພາະວ່າບ່າວພອນກະເລື່ອນໄປເລື່ອນໄປ ກໍມາເຫັນເຂົາໂພສກັນນະ ວ່າເປັນຫຍັງຄົນລາວບໍ່ເບິ່ງທີວີຊ່ອງລາວ ບໍ່ເບິ່ງທີວີຊ່ອງລາວຖ່າຍທອດສົດຟຸດບອນໂລກນັ້ນເອງ ແຕ່ເລືອກທີ່ຈະມາເບິ່ງຖ່າຍທອດສົດຟຸດບອນໂລກທາງໄທຫຼາຍກວ່າທາງລາວນັ້ນເອງເນາະ ພີ່ນ້ອງ. ກໍຄືນີ້ແຫຼະສອງເຫດຜົນທີ່ເຂົາເລືອກທີ່ຈະມາເບິ່ງຊ່ອງໄທເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຈະປະມານນີ້ ຖ້າເວົ້າຜິດພາດໄປກໍຂໍໂທດຂໍອະໄພເນາະ ແລ້ວພົບກັນໃໝ່ຄລິບໜ້າ ສະບາຍດີ.